ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມາແຕ່ເຮືອນແມ່ເຖົ້າຄຳ ຕັດຟືນຊ່ອຍເພິ່ນ ແລ້ວກໍຊ່ອຍຊ່າງປ່ຽນ ຊ່າງວັນ ເລີຍມາ. ຈັກໜ້ອຍກໍໄດ້ໄປຮັບໂຕໂນ່ ໄດ້ແວ່ພໍ່ເຖົ້າຄູນໜ້ອຍໜຶ່ງ ເອົາກະສອບຖ່ານມາໃຫ້ແມ່ເຖົ້າຄຳ. ສະບາຍດີພໍ່ເຖົ້າ. ສະບາຍດີ. ບໍ່ໄໝ້ເນາະພໍ່ເຖົ້າເນາະ? ບໍ່ໄໝ້ຫວາ? ບໍ່ໄໝ້ ຂ້າງນີ້ແຫຼະ ໄປພຸ້ນຮອດພຸ້ນລະຂ້າງນະ. ໂດຍ. ຄວະ ມັນໄໝ້ກ່ອນຖົມມັນ. ໂດຍ. ເປັນນຳລົມເນາະ. ຈັກມັນໄດ້ ບາດນີ້ ບໍ່ໄໝ້ໝົດແລ້ວຊັ້ນ. ປິ່ນປາກມັນໄປທາງພຸ້ນບາດນີ້ ປາກນ້ອຍ ເພາະເຮົາວ່າລົມມາທາງພຸ້ນເດ້. ໄມ້ກ່ອນ. ໂດຍ. ຖົມມັນ. ກິນເຂົ້າທ່ຽງກັບຫຍັງຊະ? ກິນແລ້ວ. ເຈົ້າກິນຫຍັງພໍ່ເຖົ້າ? ແຈ່ວກົບຕົວນັ້ນ. ແຈ່ວກົບ. ໄດ້ແລ້ວກົບຕົວໜຶ່ງ. ໄດ້ ໄປຂວ້າງບໍ່ ຫຼືໃສ່ຕົ້ມ? ຂວ້າງຢູ່ຫັ້ນ. ໂດຍ. ຂວ້າງຢູ່ໃຕ້ປາກທໍ່ ໃຕ້ທໍ່. ໂດຍ. ລໍຖ້າໃຫ້ມັນໄໝ້ກ່ອນ. ຫົກບໍ່ພໍ່ເຖົ້າ? ມັນຂວ້າງແຮ່ກໍບໍ່ຢູ່ນະ. ຊ້ອນໄດ້ບໍ່ ຊ້ອນ? ຊ້ອນ. ປາດຸກ. ໂອ້ ກົບຕົວໃຫຍ່ໄດ້ໄໝ? ໄດ້ໄໝ ກົບຕົວໃຫຍ່ນະ. ກັບປາດຸກ. ເອີ ກັບປາດຸກ ປາຄໍນີ້. ໂດຍ. ອັນນັ້ນໂທນ ມາກະນີ້ ຫາກະມາ ຍ່າງນຳຖ່ານແຫຼະ ໄປໃສກັນເນາະ. ຄັນບໍ່ແລ້ວຖ່ານກ່ອນ ໄປໄກ ໄປພາວມາເດ້. ຢ້ານຖ່ານລຸ. ເອີ ລຸນີ້ນະ ອັນນັ້ນມັນ ໂດຍ ມັນຖົມເພິ່ນທາງນັ້ນນະ. ໂອ້ ຊາວໄຮ່ນາຖົມໃຫ້. ເອີ ລຸນີ້ ໄປບໍ່ໄດ້ເຫິງເດ້ ໄປ. ໂດຍ. ໜ້າຊ່ອງກົກຕານນັ້ນເດ້. ໂອ້ ໂອ້ ໂດຍ ໂດຍ. ກົກຕານ ກົກຕານຫຼາຍໆນະ. ໂດຍ. ໜອງຫຼາຍ ໜອງມັນ ເອົາຕຸ່ມໄປໃສ່ບໍ່ໄດ້ບໍ່? ຈັກຫຍັງວະ. ມື້ແລງໄປໃສ່ບໍ່? ໄປໃສ່ລອງເບິ່ງບໍ່ ຄືມັນຫ້ວຍມັນ ເຮົາຊິພາໄປໃສ່ມື້ແລງ. ມັນຫຍ້າຍຸບຕາມແຄມມັນລະ ໂອ້ຍ ຂວາງເກາະ. ໂອ້ ກະຊ້ອນກັບມັນລະເກາະດ່າງ ຫຍ້າຍຸບຕາມ ໂດຍ ແຄມອັນນັ້ນມັນ. ໂອ້ ນອນເວັນແລ້ວກໍຕື່ນມາໄປຫາຂວາງ. ເອີ ໄປເລີຍ. ຕຸກນ້ຳມັນບໍ່ພໍ່ເຖົ້າ? ນ້ຳໝາກເຂົ້າໝາກຫຍັງ ເອົານຳແມ່ເຖົ້າກໍໄດ້ເດີ. ໂອ້ ມາເອົາພຸ້ນໄດ້ ໝາກເຂົ້າກໍໄດ້. ບໍ່ ເອົາໃນນີ້ແລ້ວ ນີ້ ໃຊ້ນຳກັນ ບໍ່ເປັນຫຍັງ. ຊ້ອນໆ ເອົາໂທກິນໄດ້. ຕົ້ມກິນ. ຕົ້ມກິນ. ເຈົ້າບໍ່ມີກະຕຸກນ້ຳເລີຍບໍ່ພໍ່ເຖົ້າ? ເອີ ກະຕຸກນ້ຳຊິວໆນະ. ໂອ້ ຕົ້ມກິນແລ້ວນະ ຕົ້ມ. ກະຕິກໃສ່ນ້ຳກ້ອນຫັ້ນນະ. ເອີ ບໍ່ມີແລ້ວ. ບໍ່ມີ. ໝາກເຂົ້າກໍໄດ້ ນ້ຳໂຕນະ ເອົານ້ຳສະອາດໝາກເຂົ້າ ນ້ຳໂຕປ້າເພິ່ນຊື້ໃຫ້ໃຊ້ ນ້ຳຖັງແມ່ເຖົ້າຫັ້ນເດ້ ໃຊ້ນຳກັນໂລດພໍ່ເຖົ້າ ບໍ່ເປັນຫຍັງ. ໝາກເຂົ້າໝາກນ້ຳ ຕົ້ມນ້ຳໃບສີດາເຮົາກໍມີຢູ່ໃນ ຕົ້ມລະລາໄດ້ນີ້ເດ້ ຕົ້ມມັນ ໃສ່ໃບສີດາກໍໄດ້. ຕົ້ມກິນລະລານີ້ໄດ້ ຕົ້ມມັນສຸກແລ້ວ. ໂດຍ. ສຸກແລ້ວກິນ. ບໍ່ມີກະຕິກນ້ຳ ດຽວຫາຕິກນ້ຳນ້ອຍໃຫ້ ເຮົາມີຢູ່ອັນໜຶ່ງ ກະຕິກນ້ຳນ້ອຍ ຊື້ໃສ່ 2000 ນ້ຳກ້ອນຫັ້ນນະ. ເອີ. ພໍໄດ້ໃຊ້ ແບບອາກາດມັນຮ້ອນກໍຢາກກິນນ້ຳເຢັນແດ່ເນາະພໍ່ເຖົ້າ ມີແຮງເດ້. ໂອ້ ລົງພຸ້ນມາຫຍ້າຫຼາຍ. ໂດຍ. ໃຊ້ດ້າມສ່ວນເຈົ້າໃສ່ລຽບຮ້ອຍແລ້ວບໍ່? ໃສ່ແລ້ວລະ? ເອີ ແລ້ວ. ຫຍ້າດຳຫຍ້າສະບາຍ. ແນມເບິ່ງຍັງໄໝ້ຍາກເລີຍພວກເຮົາ ແບບວ່າເຮົາມາກອງປະໄວ້ຈັກສອງມື້ ໃຫ້ນ້ຳໄມ້ມັນເບິດກ່ອນແລ້ວຄ່ອຍຖົມ. ນີ້ແຫຼະນ້ຳໄມ້ດິບໆ ແມ່ນ ເລີຍບໍ່ໄໝ້. ຄັນປະໄວ້ຈັກສອງສາມມື້ ບໍ່ໄໝ້ ເຫັນບໍ່ພໍ່ເຖົ້າ? ຍັງອັນ ພໍແຕ່ຂຽວໆນີ້. ທາງຂ້າງເບື້ອງນັ້ນບໍ່ລຸ? ເອີ ໄປຮອດພຸ້ນແລ້ວ. ໂດຍ. ຮອດພຸ້ນແລ້ວ ທາງນີ້ ມາຊອກເບິ່ງ. ໂອ້ ເອົາໂພດໄມ້ໃສ່ກ່ອນບໍ່ພໍ່ເຖົ້າ? ເອົາໂພດໄມ້ແລ້ວ ເອົາໂພດໄມ້ໃສ່ກ່ອນ ແລ້ວກໍຄ່ອຍຖົມ. ມັນຕັນແລ້ວ. ໂດຍ. ໂພດໄມ້ໃສ່ກ່ອນ ຢ້ານຂີ້ດິນໂຫຼລົງໄປ. ສະບາຍດີນ້ອງສາ. ສະບາຍດີ. ອ້າຍວ່າຈະພາ ຈະຊວນໄປສອນຍາມມື້ແລງ. ສະບາຍດີນ້ອງທົງ. ສະບາຍດີ. ພໍໄດ້ມີກິນຫັ້ນນະ ໄປສອນຢູ່ນາພໍ່ເຖົ້າເຮືອງ. ໜໍ່ໄມ້ມາຕົ້ມເລີຍ ກໍຊິໄປຂຸດຈີ່ຫຼໍຢູ່ເທິງ. ອໍ ອ້າຍກໍກິນແຈ່ວຈີ່ຫຼໍເດ້ມື້ເຊົ້ານີ້. ມື້ຄືນນີ້ກໍກິນແກງຈີ່ຫຼໍໃສ່ໝາກບວບ. ແຊບເລີຍເນາະ. ຕັກເອົາໃນໜອງບໍ່ພໍ່ເຖົ້າ ນ້ຳມາສີດໃສ່? ຕັກໃນໜອງຫັ້ນແຫຼະ. ໄມ້ຂ້າງດຽວ. ໄດ້ຈັກສອບເດ້ເນາະພໍ່ເຖົ້າເນາະ? ໄດ້ບໍ່ 15 ສອບ? ຖ້າຕິດແລ້ວກາງເວັນນັ້ນຈະປ່ອຍແຮງ ກາງຄືນເຈົ້າຄ່ອຍໆປ່ອຍກໍໄດ້ພໍ່ເຖົ້າ ເຈົ້າຈຶ່ງບໍ່ລຸກດຸນະ. ເອີ ຈະຕື່ນກ່ອນ. ມັນຄືບໍ່ໄໝ້ໃສ່ນີ້ນະ? ໄມ້ດິບ. ໄມ້ຊິກ່ອນຖົມມັນ ມັນມອດແລ້ວ. ໄມ້ດິບ. ມັນຄືເປັນແບບນີ້ເນາະ. ໄມ້ນ້ຳອອກບໍ່ເບິດ ແບບຕັດມາແລ້ວຖົມເລີຍ ກໍເລີຍບໍ່ໄໝ້. ມັນຍັງຈະໂກຈະວ່າຄວັດມື້ຊິ ໂອ້ຍ ມອດແຕ່ເຫິງ. ໂດຍ ມອດແລ້ວ. ໄມ້ເດີ ໄມ້. ບ່ອນເຈົ້າໃສ່ຕຸ້ມກົບ ນ້າບ່າວເຮົາວ່າປາດຸກຫຼາຍພໍ່ເຖົ້າ ມັນຢູ່ໃນຂີ້ຕົມ. ລໍຖ້າແຫ້ງບໍ່ ເຮົາໄປສະບໍ່? ໝົດຂີ້ຕົມຫຼາຍລາວວ່າ. ໂອ້ ຂີ້ຕົມຫຼາຍເລີຍ. ປີກາຍ ແຫ້ງ ໂອ້ຍ ຖືກບໍ່ຖືກ ຂີ້ຕົມຫຼາຍ. ຂີ້ຕົມພຽງໜ້າແຂ້ງ. ຊ້ອນກໍບໍ່ຖືກ. ຊ້ອນກໍບໍ່ຖືກ ມັນໝົດຂີ້ຕົມພໍ່ເຖົ້າ. ໄມ້ເຂົ້າໄປໃນເລີຍເດີ ຄັນລົມແບບນີ້. ໂອ້ ເຂົາມາ ມາເຂົ້າ ມາເຂົ້າຕື່ມຕົງນັ້ນ. ນຳມັນກ່ອນ ເຂົ້າ. ໂດຍ ຕັກເອົາໂລດພໍ່ເຖົ້າ. ວ່າຈະຊວນນັ້ນນ້ອງທົງໄປກ່ຽວເຂົ້າ ວັນລະ 150,000 ຢູ່ໃກ້ໆນີ້. ພໍ່ເຖົ້າຕາເພິ່ນລ້ຽງງົວ. ຮອດບໍ່ 10 ໂລພໍ່ເຖົ້າ? ເອີ 10 ປາຍໂລ. 10 ປາຍໂລ. ມັນຫຼາຍຊັ້ນກໍຍັງໄກ. ອໍ ໄກ່ກິນ ໂອ້ຍ ໄກ່ໃນເຕົາຖ່ານນີ້ແຫຼະເນາະ. ໄກ່ແມ່ເຖົ້າ ແມ່ນໄກ່ແມ່ເຖົ້າແດ່. ໄກ່ແມ່ເຖົ້ານີ້ແຫຼະ ໄກ່ ເພິ່ນມາເຂົ້າ. ໂອ້ ລືມຕາກແຫແລ້ວ. ຕາກແຫໄວ້. ຄ່ຳໆ ບໍ່ຊິໄປຊັ້ນນະ. ຄ່ຳ ໆ ເຮົາຊິໄປຂຸດຈິຫຼໍ່ ໄປຂຸດ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈພໍ່ເຖົ້າຄູນແດ່ເດີ. ທ່ານບ່າວໃໝ່ເພິ່ນຕາກແຫ ເພິ່ນມາແຕ່ຂວາງ ໄດ້ກົບ ປາຄໍ່ ປາດຸກ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ ພີ່ໆນ້າໆ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆ ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈຳມ່ຳແດ່ເດີ, ຝາກກົດຕິດຕາມບ່າວຈຳມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ, ຂໍກ່າວຄຳວ່າສະບາຍດີ. ພໍ່ເຖົ້າສະບາຍດີ ຢູ່ດີມີແຮງ ມາໃຫ້ກຳລັງໃຈພໍ່ເຖົ້າຄູນ. ໄໝ້ຂ້າງໜຶ່ງ ບໍ່ໄໝ້ຂ້າງໜຶ່ງ. ໄໝ້ຂ້າງໜຶ່ງ ກໍເອົາເປີດນີ້ເລີຍລະ ເປີດເລີຍແຫຼະ ພໍ່ເຖົ້າເນາະ. ໃຫ້ມັນໄໝ້ກໍໄດ້ນີ້ ໂດຍ ປາກນີ້ກໍໃຫ້ມັນໄໝ້ເສຍ ຕາຍ ຕາຍ ແລ້ວມັນ ຮອບສອງຈຶ່ງເອົາໃໝ່. ໃຫ້ແຫ້ງຄັກໆ ຄ່ອຍອັນນັ້ນ. ຮອບສອງກອງໃໝ່. ໂດຍ ເທົ່ານັ້ນແຫຼະ. ມັນໝົດໄຟແລ້ວເດ້ ມັນບໍ່ທົນມັນ. ໂດຍ.